ມີບໍ່? ຮັລໂຫຼ ໂອເຄ ໄດ້ຍິນແລ້ວ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ໂອເຄ ໂອເຄ ຟັງ ຟັງນະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 228 ຄົນເນາະ. ຕອນນີ້ແມ່ນເກມໄດ້ເລີ່ມເປັນທີ່ຮຽບຮ້ອຍເນາະ. ບານຍັງຢູ່ທີ່ເລີຫົວຈາກ ສປ ຈີນເນາະ. ແມດນີ້ເປັນແມດທີສອງຂອງ WAG ລຸ້ນອາຍຸບໍ່ເກີນ 9 ປີເນາະ ເຊິ່ງແຂ່ງຂັນຢູ່ທີ່ເມືອງປັກກິ່ງເນາະ. ນຳທັບໂດຍກັບຕັນລັກກີ້ເນາະ ຫຼືວ່າອະນຸລັກ ວິລະກຸນນັ້ນເອງ. ເຊິ່ງລັກກີ້ເນາະ ອາຍຸພຽງ 7 ປີເທົ່ານັ້ນ ແຕ່ວ່າເປັນກັບຕັນທີມເນາະ ຂອງ WAG ນາຄາ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອສົ່ງແຮງໃຈເຊຍໃຫ້ນ້ອງໆ WAG ລຸ້ນອາຍຸບໍ່ເກີນ 9 ປີ ເຊິ່ງແຂ່ງຂັນຢູ່ທີ່ປັກກິ່ງນັ້ນເອງ. ບານມາທີ່ຟຣີ ຈີ້ໄປລູກນີ້ ຟຣີຜ່ານເຂົ້າໄປ ຕິດລັກກີ້ຍິງລູກນີ້. ໂອ້ ຖືວ່າອະນຸລັກຍິງໄປ ແຕ່ວ່າອອກຂ້າງເນາະ. ໜ້າເສຍດາຍເນາະເຈົ້າ ໜ້າຈະເປັນປະຕູ. ເຈົ້າເນາະ ສະບາຍດີອີກເທື່ອໜຶ່ງທ່ານຜູ້ຊົມ 338 ຄົນ. ຜູ້ໃດທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ ລຸ້ນສືບທອດ U11 ເນາະ ລຸ້ນສືບທອດລຸ້ນອ້າຍນັ້ນເອງ. ບານຍັງຢູ່ທີ່ເປັບຊີ ບານຢູ່ທີ່ນາຍ ນາຍໃຫ້ໄປທີ່ພີດ ປ່ຽນອອກໄປທີ່ອາຊີ ອາຊີໃຫ້ໄປທີ່ທັນວາລູກນີ້. ບານ WAG ຍັງຄອງຢູ່ ພີດ ນາຍຍັງເກັບບານໄດ້. ນາຍຈີ້ມາລູກນີ້ ລາກເຂົ້າໄປລູກນີ້. ໂອ້ ຖືວ່າຍາວເກີນໄປເນາະ ລາກມາໄກໂພດ ເມື່ອຍເນາະ ເລີຍບໍ່ສາມາດທີ່ຈະສົ່ງໃຫ້ໝູ່ໄດ້ ຫຼືວ່າຍິງໄດ້ເນາະ. ບານອອກຂ້າງເປັນຂອງ WAG ໂດຍອາຊີເປັນຄົນໂຍນບານລູກນີ້ມາທີ່ພີດ ອາຊີເຄຍຂຶ້ນມາ ພີດເກັບບານໄດ້. ບານຢູ່ທີ່ພີດອີກເທື່ອໜຶ່ງ ໃຫ້ມາທີ່ຟຣີ ຟຣີກະຊາກໄປລູກນີ້ ຍິງເຂົ້າໄປເປັນ 1 ປະຕູຕໍ່ 0 ໂດຍໝາຍເລກ 11 ຟຣີນັ້ນເອງເນາະ ເຊິ່ງຍິງໃຫ້ WAG ລຸ້ນອາຍຸບໍ່ເກີນ 9 ປີ ຂຶ້ນນຳເລີຫົວໄປຢູ່ທີ່ 1 ປະຕູຕໍ່ 0. ເຈົ້າເນາະ ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ເຊິ່ງລຸ້ນນີ້ ລຸ້ນ U9 ນີ້ເປັນລຸ້ນສືບທອດຂອງລຸ້ນອ້າຍ ເຊິ່ງເປັນລຸ້ນສືບທອດຂອງລຸ້ນ U11 ແລະ U13 ນັ້ນເອງເນາະ. ແຕ່ວ່າລັກກີ້ນັ້ນເອງ ຫຼືວ່າອະນຸລັກ ເປັນກັບຕັນທີມເນາະ ເຊິ່ງອາຍຸພຽງແຕ່ 7 ປີເທົ່ານັ້ນ. ມາລຸ້ນກັນວ່າລັກກີ້ຈະສາມາດເດີນຕາມຮອຍອ້າຍໄດ້ບໍ່? ອ້າຍຂອງເພິ່ນກໍຄືອະນຸສັກນັ້ນເອງເນາະ. ບານຢູ່ທີ່ຟຣີ ຟຣີໃຫ້ມາທີ່ລັກກີ້ລູກນີ້ ລັກກີ້ຂຶ້ນມາທີ່ຟຣີອີກເທື່ອໜຶ່ງ. ກຳມະການວ່າເປັນບານຕັ້ງເຕະຂຶ້ນເນາະ. ຫົວກະໂຫຼກນະ ຢືນຫົວກະໂຫຼກນະ ຢືນຫົວກະໂຫຼກນະ. ບານຢູ່ທີ່ລັກກີ້ ໂອ້ ລັກກີ້ແບກສອງເນາະ ຍັງໄດ້ຢູ່. ບານທີ່ຟຣີຍິງລູກນີ້ຕິດບລັອກເນາະ ຖືວ່າບານເປັນລູກເຕະມຸມ. ບານເຕະມຸມໂດຍລັກກີ້ ຫຼືວ່າອະນຸລັກນັ້ນເອງເນາະ. ລັກກີ້ໂຍນເຂົ້າມາລູກນີ້ ຖືກຜິດຍິງ ໂອ້ຍ ໜ້າເສຍດາຍເນາະ ພວງສັບປະຕູເຊບໄດ້. ບານໂຍນຂຶ້ນໄປ ຍັງເກັບໄດ້ ໃຫ້ໄປທີ່ພີດ ພີດຄືນໄປທີ່ກ້ວຍ ໃຫ້ໄປທີ່ອາຊີ ອາຊີໃຫ້ໄປທີ່ທັນວາ. ບານຍັງຢູ່ທີ່ເລີຫົວເນາະ. ນາຍຕັດບານໄດ້ ລູກນີ້ແທງມາທີ່ຟຣີ ທັນບໍ່? ຟຣີຍິງໄປ ໂອ້ ເກືອບເຂົ້າເນາະ ອອກຂ້າງໜ້ອຍດຽວ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 640 ກວ່າຄົນ. ຖ້າທ່ານເຂົ້າມາແລ້ວ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈນ້ອງໆ. ຕອນນີ້ລັກກີ້ຍາດບານໄດ້ ລັກກີ້ຕົບໄປລູກນີ້ ທັນບໍ່? ຕົບໄປອີກເນາະ ທັນບໍ່? ໂອ້ ຖືວ່າອອກຂ້າງໄປເນາະ ເກືອບທັນເຈົ້າ. ບານເປັນລູກຕັ້ງເຕະຂຶ້ນຂອງໂກກີບເປີເລີຫົວເນາະ ຈາກ ສປ ຈີນ. ບານຫຼິ້ນສັ້ນລູກນີ້ ລັກກີ້ບີບ ຖືກເຄຍອອກມາ ຖືກນາຍສະກັດອອກຂ້າງເນາະ ເປັນບານທຸ່ມຂອງເລີຫົວ. ກຳມະການວ່າເປັນບານຟາວເນາະ ເຊິ່ງໂຍນບານບໍ່ຖືກຕາມກົດ ກໍຄືຍົກຂານັ້ນເອງ. ເຊິ່ງໃນເກມນີ້ເນາະ ຖ້າວ່າລຸ້ນ WAG ລຸ້ນ 9 ປີນີ້ຊະນະ ແມ່ນຈະມີໂອກາດເຂົ້າຮອບເກືອບ 90 ເປີເຊັນເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 700 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ລຸ້ນສືບທອດຂອງ U11 ແລະ U13 ນັ້ນເອງ ກໍຄືລຸ້ນອາຍຸ 9 ປີ. ເຊິ່ງຄົນທີ່ວ່າອາຍຸນ້ອຍກວ່າໝູ່ໃນທີມອາຍຸ 9 ປີນີ້ແມ່ນລັກກີ້ເນາະ ກັບຕັນທີມນັ້ນເອງ ມີອາຍຸພຽງແຕ່ 7 ປີເທົ່ານັ້ນ. ມາເບິ່ງກັນວ່າລັກກີ້ຈະສ້າງປະຫວັດສາດຕາມຮອຍອ້າຍໄດ້ບໍ່ ຕາມຮອຍອ້າຍເບວເກດໄດ້ບໍ່ເນາະ. ບານຢູ່ທີ່ອະນຸລັກ ລັກກີ້ ເປີດເຂົ້າໄປລູກນີ້ ເປັນບານເຕະມຸມອີກເທື່ອໜຶ່ງ. ບານທີ່ລັກກີ້ຫຼິ້ນສັ້ນ ໃຫ້ມາທີ່ຟຣີລູກນີ້ ຟຣີຍິງເຂົ້າໄປ ໂອ້ ເຂົ້າມືຜູ້ຮັກສາປະຕູເນາະ ຖືວ່າຜູ້ຮັກສາປະຕູກໍໜຽວເຊັ່ນດຽວກັນເນາະ ຍາວຂຶ້ນໄປລູກນີ້ ອາຊີ ເປັນບານອອກຂ້າງ WAG ໄດ້ບານທຸ່ມ ຫຼືວ່າບານໂຍນນັ້ນເອງເນາະ. ສະພາບບັນຍາກາດຕອນນີ້ແມ່ນອາກາດໜາວເນາະ ຖືວ່າເຢັນໆເນາະ. ບານຢູ່ທີ່ພີດ ບານຍັງຢູ່ທີ່ນາຍ ນາຍຫຼອກບໍ່ລູກນີ້ ນາຍບັງເອົາເນາະ. ບານຢູ່ທີ່ນາຍ ໄປທີ່ກ້ວຍ. ບານຢູ່ທີ່ລັກກີ້ລູກນີ້ ລັກກີ້ຈະສາມາດຍັດຍິງ ໂອ້ ຖືວ່າຍັດບານບໍ່ໄດ້ເນາະ. ບານຢູ່ທີ່ຟີຕອນນີ້ ຟີໃຫ້ມາທີ່ລັກກີ້ ໂອ້ ເປັນບານລ້ຳໜ້າເນາະ. ຖືວ່ານ້ອງລັກກີ້ນີ້ຍັງບໍ່ທັນຮູ້ເນາະ ວ່າຈະເຊັກລ້ຳໜ້າຈັ່ງໃດ ເພາະວ່າຍັງອາຍຸນ້ອຍເກີນເນາະ ເຊິ່ງບໍ່ທັນສາມາດທີ່ຈະເຂົ້າໃຈເກມເລິກເຊິ່ງເນາະ. ແຕ່ວ່າຕອນນີ້ໄດ້ປ່ຽນໂຕ ເອົານ້ອງລັກກີ້ອອກ ເອົານ້ອງມັງກອນໄປຫຼິ້ນແທນເນາະ ຫຼືວ່າໂຣນັນໂດນັ້ນເອງເນາະ ສາຍາເພິ່ນ ເອັມບາເປ້ເນາະ ບໍ່ແມ່ນໂຣນັນໂດ. ບານນາຍເກັບໄດ້ ໃຫ້ໄປທີ່ພີດ ພີດຍິງລູກນີ້ເຂົ້າມືຜູ້ຮັກສາປະຕູ ຜູ້ຮັກສາປະຕູຍາວຂຶ້ນໄປ. ບານຢູ່ທີ່ທັນວາລູກນີ້ ຍັງບໍ່ໄດ້ເນາະ ຖືກຄູ່ຕໍ່ສູ້ຕັດໄປ. ບານຢູ່ທີ່ພີດ ແທງໃຫ້ມາທີ່ຟີ ຟີຈະແທງບໍ່ ຟີແທງໃຫ້ໄປທີ່ເອັມບາເປ້ ເອັມບາເປ້ລູກນີ້ຄືນມາທີ່ອາຊີເນາະ ໃຫ້ມາທີ່ພີດອີກເທື່ອໜຶ່ງ ນາຍຍັງເກັບບານໄດ້ ໄປທີ່ອາຊີ ອາຊີໄຫຼໄປທີ່ ໂອ້ ຖືວ່າເອັມບາເປ້ຈັບບານບໍ່ໄດ້ເນາະ ຫຼືວ່າມັງກອນນັ້ນເອງ. ຊື່ມັງກອນເນາະ ແຕ່ວ່າສາຍາກໍຄືເອັມບາເປ້. ບານພີດໄຫຼມາທີ່ທັນວາລູກນີ້ ທັນວາຍິງລູກນີ້ ໂອ້ ຂ້າມຄານໄປເນາະ ໜ້າເສຍດາຍເຈົ້າ. ແບັດຍັງ 19. ບານຢູ່ທີ່ຟີ ຍິງໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູອີກເນາະ ຖືວ່າຜູ້ຮັກສາປະຕູນີ້ໜຽວເນາະເຈົ້າ. ບານຢູ່ທີ່ກ້ວຍ ໃຫ້ມາທີ່ ຂຶ້ນໄປທີ່ກ້ວຍອີກເທື່ອໜຶ່ງ ກ້ວຍໄຫຼໄປທີ່ອາຊີ ອາຊີຍົກຂ້າມລາຍມາຢູ່ທີ່ຟີ ລູກນີ້ທັນບໍ່? ຍັງບໍ່ທັນ ຍັງເປັນບານຂອງໂກກີເປີ ເລີຫົວເນາະ ຈາກສປຈີນ ໂຍນຄືນນີ້ ແຕ່ວ່າບໍ່ວິດທາງໜ້າເນາະ ບານຢູ່ທີ່ຟີ ຟີໄຫຼໄປທີ່ອາຊີ ໃຫ້ມາທີ່ພີດ ພີດອອກມາທີ່ທັນວາ ຕົບໄປລູກນີ້ ຜ່ານເຂົ້າໄປ ໂອ້ ຖືວ່າຖືກກອງຫຼັງສະກັດອອກຫຼັງໄປເນາະ ເປັນບານເຕະມຸມ ຟີມາແມ່ ທັນວາເປີດເຂົ້າໄປລູກນີ້ ໂອ້ ບໍ່ມີໃຜຖືກຈັກຄົນເນາະ. ໂອ້ຍ ເປເປ້ແລ່ນບໍ່ທັນເນາະເຈົ້າ ມັງກອນແລ່ນບໍ່ທັນເນາະ. ບານຢູ່ທີ່ນາຍ ນາຍຍິງລູກນີ້ ຕິດກອງຫຼັງເນາະ ບານອາຊີຍັງເກັບໄດ້ຢູ່ ອາຊີໃຫ້ມາທີ່ກ້ວຍ ກ້ວຍໂຍນໃຫ້ມາທີ່ທັນວາ ລູກນີ້ຈັບບານຍັງທັນບໍ່? ຍັງທັນຢູ່ເນາະ ຖືວ່າຄວາມໄວຍັງມີຢູ່ ລອດກອງຂາຍລູກນີ້ ກຳມະການວ່າຍັງຫຼິ້ນຕໍ່ເນາະ ຖືກເຄຍອອກໂດຍກອງຫຼັງ ເປັນບານອອກຂ້າງໄປເນາະ. ບານຢູ່ທີ່ນາຍ ໃຫ້ມາທີ່ຟີ ຖືກກອງຫຼັງເຄຍຂຶ້ນໄປ ນາຍຍັງເກັບບານໄດ້ຢູ່ ນາຍປ່ຽນໄປທີ່ມັງກອນ ຈັບບານລົງມາທີ່ພີດ ພີດແທງໄປທີ່ຟີ ຫຼຸດດຽວລູກນີ້ຍິງ ໂອ້ ໜ້າເສຍດາຍເນາະ ອອກຂ້າງໄປ. ບານຫຼິ້ນສັ້ນຂອງເລີຫົວ ກຳມະການເປົ່າຈົບເວລາເຄິ່ງທຳອິດເນາະ. ຖືວ່າ WAG ນາຄາ ລຸ້ນອາຍຸບໍ່ເກີນ 9 ປີ ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0 ເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 918 ຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ລຸ້ນສືບທອດຂອງລຸ້ນ U11 ແລະ ຂອງລຸ້ນ U13 ນັ້ນເອງເນາະ ເຊິ່ງເປັນລຸ້ນທີ່ວ່າເປັນຄັ້ງແລກເນາະ ທີ່ວ່າອອກຕ່າງປະເທດ ອອກມາໄກເນາະ ເດີນທາງໄກ. ອາກາດບາງຄົນກໍຍັງບໍ່ທັນຊິນກັບອາກາດໜາວເນາະ ແຕ່ວ່າແຮງເຂົາເຈົ້າຍັງຫຼາຍຢູ່. ເຈົ້າເນາະ ເຊິ່ງການເດີນທາງມານີ້ແມ່ນນ້ອງໆກໍໄດ້ປະສົບກັບບັນຫາຫຼາຍຢ່າງ ບາງຄົນກໍເລືອດດັງອອກເນາະ ຖືວ່າບາງຄົນກໍເມື່ອຍເປັນໄຂ້ ບໍ່ສະບາຍກໍມີເນາະ ຖືວ່າປັບອາກາດຍັງບໍ່ທັນໄດ້. ຄືມື້ນີ້ແມ່ນສະພາບບັນຍາກາດມື້ນີ້ແມ່ນອາກາດເຢັນໆເນາະ ຖືວ່າໜາວກໍວ່າໄດ້ ແຕ່ວ່ານ້ອງໆກໍຈະສູ້ເນາະ ເພື່ອເກັບໄຊຊະນະໄປຝາກແຟນບານຊາວລາວໃຫ້ໄດ້ເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງ ຕອນນີ້ແມ່ນກຳມະການເປົ່ານກຫວີດໃຫ້ເປັນເຄິ່ງເວລາທີສອງ ກຳລັງຈະເລີ່ມການແຂ່ງຂັນເນາະ ລະຫວ່າງ WAG ນາຄາ ລຸ້ນອາຍຸບໍ່ເກີນ 9 ປີ ພົບກັບເລີຮົວເນາະ ຈາກ ສປ ຈີນ ນັ້ນເອງ. ກຳມະການເປົ່ານກຫວີດ WAG ນາຄາ ເຄຍມາທີ່ພິດ ໃຫ້ໄປທີ່ນາຍ ບານຢູ່ທີ່ກ້ວຍ ກ້ວຍແທງເຂົ້າກາງລູກນີ້ ຕິດຄູ່ຕໍ່ສູ້ເນາະ ຄູ່ຕໍ່ສູ້ຍັງເກັບບານໄດ້ຢູ່. ໂອ້ ລຶງພາດເນາະ ບານຢູ່ທີ່ອາຊີ ເຄຍອອກຂ້າງ ຍັງທັນບໍ່? ນາຍຍັງທັນຢູ່ ນາຍຍາວຂຶ້ນໄປຢ່າງນີ້ ຕິດຄູ່ຕໍ່ສູ້ ຖືກຍິງມາ ໂອ້ ຖືວ່າອອກຂ້າງໄປເນາະເຈົ້າ. ບານຫຼິ້ນໄວເນາະ. ຄົນເບິ່ງ 717 720 ບານເຂົ້າມືຜູ້ຮັກສາປະຕູຂອງເລີຮົວ 33 ຍາວຂຶ້ນມາລູກນີ້ຕິດອາຊີ ບານຢູ່ທີ່ມັງກອນ ເອັມບັບເປ້ເນາະ ເອັມບັບເປ້ກໍສາກໄປລູກນີ້ ຊິຜ່ານບໍ່? ຍັງບໍ່ຜ່ານ ຍັງບໍ່ຫວິດເນາະ ຖືວ່າບານຍັງຢູ່ທີ່ນາຍ ນາຍຄືນມາຢູ່ທີ່ເປັບຊີ ເປັບຊີເປີດເຂົ້າໄປຕິດຄູ່ຕໍ່ສູ້ 747 ບານຢູ່ທີ່ອາຊີ ອາຊີຫຼອກສວຍເນາະລູກນີ້ ຂຶ້ນມາທີ່ກ້ວຍ ສາດຍາວຂຶ້ນໄປ ຢູ່ທີ່ມັງກອນ ບານຢູ່ທີ່ມັງກອນ ແທງໃຫ້ໄປທີ່ອາຊີ ຟຣີເນາະ. ບານເປັນລູກ ກຳມະການປ່ອຍໃຫ້ຫຼິ້ນເນາະ ຍິງເຂົ້າໄປລູກນີ້ ເປັນປະຕູບໍ່? ພີດຍິງລູກນີ້ ໂອ້ ຜູ້ຮັກສາປະຕູເຊບໄດ້ອີກເທື່ອໜຶ່ງເນາະ. ຖືວ່າຜູ້ຮັກສາປະຕູຂອງເລີຮົວໜຽວເນາະ. ບານຢູ່ທີ່ພີດລູກນີ້ ພີດໃຫ້ໄປທີ່ມັງກອນ. ອາຊີຍາວຂຶ້ນໄປໃຫ້ທີ່ຟີ ຍັງບໍ່ທັນເນາະ ໃຫ້ທີ່ທັນວາເນາະ ແຕ່ວ່າບໍ່ເຖິງ ເຂົ້າມືຜູ້ຮັກສາປະຕູກ່ອນ. ບານຢູ່ທີ່ຄູ່ຕໍ່ສູ້ຈະໄດ້ບໍ່? ຖືກສາດອອກມາໂດຍນາຍເນາະ. ທັນວາໃຫ້ໄປທີ່ມັງກອນ ມັງກອນຕົບເຂົ້າໄປນີ້ ໄຫຼມາທີ່ຟີ 1-1 ຍິງໄປ ໂອ້ ຖືວ່າຍິງຄ່ອຍໂພດເນາະ. ບານຍັງທັນຢູ່. ບານທີ່ພີດໃຫ້ໄປທີ່ມັງກອນລູກນີ້ ມັງກອນຕົບເຂົ້າໄປລູກນີ້ ຜ່ານໄປທີ່ຟີ ຍິງລູກນີ້ ໂອ້ ໜ້າເສຍດາຍເນາະ ອອກຂ້າງໄປອີກແລ້ວ. ໜ້າເສຍດາຍເນາະເຈົ້າ ເມື່ອກີ້ນີ້ໜ້າຈະເປັນປະຕູ ແຕ່ວ່າຟີຍິງແປັດອອກຂ້າງເນາະ ຖືວ່າຍິງບໍ່ເຕັມຕີນນັ້ນເອງ. ແຕ່ກໍບໍ່ເປັນຫຍັງເນາະ ເວລາຍັງຢູ່. ເຊື່ອໝັ້ນວ່ານ້ອງໆ WAG ລຸ້ນອາຍຸສືບທອດນີ້ຈະສາມາດຍິງປະຕູຂຶ້ນນຳອີກ. ບານຟີຕັດໄດ້ລູກ ພີດຕັດໄດ້ລູກນີ້ ພີດຍິງ ຕິດບລັອກ. ບານຢູ່ທີ່ກ້ວຍຍັງເກັບບານໄດ້ ກ້ວຍອອກໄປທີ່ທັນວາ ທັນວາຍັງໄດ້ບໍ່? ທັນວາຍັງເກັບບານໄດ້ຢູ່ ຫຼອກສວຍເນາະ ຜ່ານອອກມາບໍ່ຫວິດກອງຫຼັງ ນາຍຈັບບານໄດ້ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູອີກເທື່ອໜຶ່ງ. ບານໂຍນຍາວຂຶ້ນມາ ບານຢູ່ທີ່ຄູ່ຕໍ່ສູ້ ແທງອອກມາລູກນີ້ ກຳມະການວ່າເປັນບານລ້ຳໜ້າ. ກຳມະການຍົກບານລ້ຳໜ້າເປັນທີ່ຮຽບຮ້ອຍເນາະ. ໂອ້ ເປັນປະຕູໄປແລ້ວເນາະ. ຖືວ່າເມື່ອກີ້ນີ້ສັນຍານບໍ່ດີເຈົ້າ ຂໍໂທດຂໍອະໄພເນາະ. ແມ່ນໃຜຍິງ ໄອ້ຕອງ? ບານຍິງຂຶ້ນນຳອີກໂດຍຟີເນາະ ໝາຍເລກ 11 ຍິງປະຕູຂຶ້ນນຳໃຫ້ WAG ຂຶ້ນນຳເລີຮົວໄປຢູ່ທີ່ 2 ປະຕູຕໍ່ 0 ແລ້ວ. ບານຢູ່ທີ່ທັນວາ ທັນບໍ່? ຍິງໄປລູກນີ້ອອກຂ້າງເນາະ. ຍິງໄປອີກແລ້ວເນາະ ຜິດເນາະ. ໂອ້ໂຫ ຂໍໂທດຂໍອະໄພເຈົ້າ ເມື່ອກີ້ນີ້ຂັດຂ້ອງໜ້ອຍໜຶ່ງ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 0. ບານເປັນລູກທຸ່ມຂອງເລີຮົວ. ພີດໃຫ້ໄປທີ່ນາຍ ນາຍໃຫ້ໄປທີ່ຟີ ຟີອອກໄປທີ່ທັນວາ ລູກນີ້ ທັນວາຈີ້ເຂົ້າໄປ ຍິງເຂົ້າໄປ ຕິດຜູ້ຮັກສາປະຕູເນາະ ຖືກກອງຫຼັງເຄຍອອກມາ. ບານຟຣີຍັງຍາດບານໄດ້ຢູ່ ຟຣີຫຼອກລູກນີ້ສວຍງາມເນາະ ຟຣີຕົບເຂົ້າໄປລູກນີ້ ຖືວ່າຍາວເກີນໄປເນາະ. ບານມັງກອນຈະຍາດບານໄດ້ບໍ່? ມັງກອນຍາດບານໄດ້ ເປັນບານໂຍນຂອງ WAG ໂດຍອາຊີເນາະ ອາຊີໂຍນມາທີ່ຟຣີ ໄອ້ຕອງ ໄອ້ຕອງ ບອກໄອ້ຊູແດ່ ແບັດຊິເບິດແລ້ວ. ບານຢູ່ທີ່ທັນວາ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ. ບານຂຶ້ນໄປທີ່ນາຍ ນາຍໄຫຼໄປທີ່ທັນວາລູກນີ້ ທັນວາຍັງໂຍກແລ້ວຕົບໄປຕໍ່ເນາະ ໄຫຼໄປທີ່ຟຣີ ໂອ້ ບໍ່ເຂົ້າໃຈກັນເນາະ. ບານຢູ່ທີ່ຟຣີ ຢູ່ທີ່ພີດອີກເທື່ອໜຶ່ງ ພີດໃຫ້ໄປທີ່ນາຍ ໄຫຼໄປທີ່ທັນວາ ຄືນມາທີ່ນາຍອີກເທື່ອໜຶ່ງ. ນາຍປ່ຽນມາໃຫ້ທີ່ອາຊີ. ກຳມະການວ່າເປັນບານຟາວ ຖືວ່າໄດ້ລູກຟຣີຄິກເນາະ. ມາເບິ່ງກັນວ່າລູກນີ້ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່? ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1000 ກວ່າຄົນເນາະ. ຕອນນີ້ແມ່ນ WAG ຂຶ້ນນຳເລີຮົວໄປຢູ່ທີ່ 3 ປະຕູຕໍ່ 0 ເປັນທີ່ຮຽບຮ້ອຍແລ້ວ. ບານຍິງໂດຍນາຍເນາະ ຍິງໄປລູກນີ້ ໂອ້ ອອກຂ້າງໄປເນາະ. ບານເປັນລູກຕັ້ງເຕະຂອງເລີຮົວ. ເຫຼືອ 10 ເດ້ ຕອງ. ບານຢູ່ທີ່ມັງກອນ ມັງກອນກະຊາກເຂົ້າໄປລູກນີ້ໃຫ້ໄປທີ່ຟຣີ ຟຣີໄຫຼໄປທີ່ທັນວາ ທັນວາຍິງເຂົ້າໄປຢ່າງສວຍງາມເນາະ ຖືວ່າ WAG ຂຶ້ນນຳໄປແລ້ວຢູ່ທີ່ 4 ປະຕູຕໍ່ 0 ໂດຍທັນວານັ້ນເອງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 968 ຄົນ. ຕອນນີ້ແມ່ນ WAG ລຸ້ນອາຍຸບໍ່ເກີນ 9 ປີ ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0 ແລ້ວ. ຖ້າວ່າ WAG ລຸ້ນອາຍຸ 9 ປີນີ້ຊະນະ ກໍຈະມີໂອກາດສູງເນາະ ທີ່ຈະຜ່ານເຂົ້າຮອບນັ້ນເອງ. ຖືວ່າໂຕນີ້ແມ່ນຮອບແບ່ງກຸ່ມເນາະ. ບານຢູ່ທີ່ລັກກີ້ ໃຫ້ມາທີ່ພີດ ພີດໄຫຼໄປທີ່ທັນວານ້ອຍ ບານຢູ່ທີ່ທັນວາອີກເທື່ອໜຶ່ງ ຈິ້ມ ກຳມະການວ່າເປັນບານລ້ຳໜ້າ. ບາລິນຊັນເນາະ. ໂອ້ ຄົນເບິ່ງເວລາ ໄຫຼມາຢູ່ທີ່ມັງກອນ ລູກນີ້ເອັມບາເປ້ ຫຼອກວິດໜຶ່ງ ຫຼອກບອນ ເອົາມາເສຍ ເອົາລອດກອງຂວາ ຍັງບໍ່ໄດ້ເນາະ ຖືກຄູ່ຕໍ່ສູ້ຍາດໄດ້. ເຫຼືອຫົວໄດ້ບານລູກນີ້ ແທງໃຫ້ມາທີ່ກອງໜ້າ ທັນບໍ່? ບໍ່ທັນ ເຈົ້າແບັງເນາະ ຖືກເປັບຊີສາດຂຶ້ນໄປ. ລັກກີ້ຍາດບານໄດ້ບໍ່? ຍັງບໍ່ໄດ້ເນາະ ບານຢູ່ທີ່ຄູ່ຕໍ່ສູ້ ເປີດລູກນີ້ ຖືວ່າບໍ່ເຕັມຕີນເນາະ ເປັນບານອອກຫຼັງໄປ ເປັນລູກຕັ້ງເຕະຂອງ WAG. ບານເປັບຊີລິນສາດໃຫ້ໄປທີ່ກ້ວຍ ໃຫ້ມາທີ່ທັນວານ້ອຍ ບານພີດຍັງເກັບບານໄດ້ຢູ່ ກອງກາງເນາະ ໃຫ້ມາທີ່ແບັກຂວາ ເຈົ້າແບັງ ແບັງແທງເລິກຂຶ້ນໄປລູກນີ້ ໂອ້ ແທງເອັມບາເປ້ ບໍ່ເຂົ້າໃຈກັນເນາະ ສອງສ່ຽວນີ້ ບານຍັງຢູ່ທີ່ເອັມບາເປ້ ຍາດໄດ້ບໍ່? ໂອ້ ເປັນບານໂຍນເນາະ ມາເບິ່ງກັນວ່າສອງສ່ຽວນີ້ຈະຫຼິ້ນເຂົ້າກັນບໍ່ ສຳລັບເຈົ້າແບັງ ແລະ ເອັມບາເປ້ເນາະ. ເປັນບານລູກໂຍນຂອງ WAG ອີກເທື່ອໜຶ່ງ ໂດຍແບັງ ບານເປັນລູກໂຍນຂອງແບັງ ໂຍນອີກເທື່ອໜຶ່ງເນາະ ໂຍນໄປທີ່ມັງກອນອີກເທື່ອໜຶ່ງ ເອັມບາເປ້ ຍັງທັນບໍ່? ລົ້ມເອງເນາະ ກຳມະການວ່າເປັນບານຟາວ. ບານເລີຍຫົວຫຼິ້ນໄວເນາະ ໃຫ້ໄປທີ່ກອງຫຼັງ ໄລ່ໄປທີ່ແບັກຂວາ ຖືກທັນວານ້ອຍຍາດໄດ້ ໃຫ້ມາທີ່ພີດ ພີດຫຼອກລູກນີ້ ໄລ່ໄປທີ່ລັກກີ້ ລັກກີ້ຈະຍິງໄດ້ບໍ່? ລັກກີ້ຄືນມາທີ່ມັງກອນເນາະ ຖືວ່າສີ່ປະສານເນາະ ສີ່ສ່ຽວ ສີ່ສ່ຽວກໍຄືເຈົ້າແບັງ ມັງກອນ ລັກກີ້ ແລ້ວກໍພີດນັ້ນເອງເນາະ. ບານຢູ່ທີ່ພີດ ພີດໄລ່ໄປທີ່ທັນວາ ຍິງລູກນີ້ ໂອ້ ຕຳຄານເນາະເຈົ້າ. ບານຢູ່ທີ່ພີດ ຍິງລູກນີ້ຕິດບລັອກອີກເທື່ອໜຶ່ງ ເປັນບານອອກຫຼັງໄປ ເປັນລູກເຕະມຸມຂອງ WAG ເນາະ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນອີກໄດ້ບໍ່? ຄົນທີ່ເປີດມຸມແມ່ນກັບຕັນທີມເນາະ ລັກກີ້ ອະນຸລັກເປີດເຂົ້າໄປລູກນີ້ ຍັງບໍ່ຮອດໝູ່ເນາະ. ກຳມະການເປົ່າຈົບໄປແລ້ວ ຖືວ່າ WAG ຊະນະເລີຫົວໄປຢູ່ທີ່ 4 ປະຕູຕໍ່ 0. WAG ລຸ້ນອາຍຸສືບທອດຂອງລຸ້ນອ້າຍອາຍຸ 11 ປີ ລຸ້ນສືບທອດຂອງ U13 ປີເນາະ ສາມາດເກັບໄຊຊະນະໄປແລ້ວສອງນັດ. ຢ່າລືມເນາະ ເຮົາຈະມີການແຂ່ງຂັນອີກນັດໜຶ່ງ ກໍຄື ອີກຈັກໂມງອ້າຍຕອງ? ເຮົາຈະມີການແຂ່ງຂັນອີກປະມານຊົ່ວໂມງໜຶ່ງເນາະ ແຕ່ກໍຕິດຕາມເບິ່ງ ເພາະວ່າມັນຈະມີການເລື່ອນຕະຫຼອດເນາະເຈົ້າ ເພາະວ່າສະພາບແຕ່ລະທີມມັນຂຶ້ນກັບກຳມະການເນາະ ເຂົາເຈົ້າຍັງຊິແຈ້ງຢູ່. ດຽວເຮົາໄປອັນນັ້ນກ່ອນເນາະ ຊາດ. ຕອນນີ້ແມ່ນນ້ອງໆ ມັນຈະມາຂອບໃຈແຟນບານເນາະທຸກທ່ານ. ຂອບໃຈກອງເຊຍ ເຈົ້າເນາະ ຂອບໃຈເນາະນ້ອງໆ ຖືວ່າໜ້າຮັກຫຼາຍເນາະ ລຸ້ນອາຍຸສືບທອດ 9 ປີ. ສະນັ້ນເນາະ ຂອບໃຈຜູ້ທີ່ວ່າສະໜັບສະໜູນເນາະ ກໍຄືທ່ານ ວັນສົມ ວິລິວົງ ທ່ານວັນສົມ ວິລິວົງ ເຈົ້າຂອງຮ້ານທາດດຳ Wine House. ເຈົ້າເນາະ ຂອບໃຈເນາະ ທີ່ວ່າຖ້າວ່າໄດ້ແຊ້ມແມ່ນເພິ່ນຈະສະໜັບສະໜູນທີມ WAG ເຮົາຢູ່ທີ່ໜຶ່ງ ຖ້າໄດ້ທີໜຶ່ງເນາະ ໄດ້ແຊ້ມແມ່ນຢູ່ທີ່ 10,000 ດອນລາເນາະ. ຖ້າວ່າໄດ້ຮອງແຊ້ມກໍຈະສະໜັບສະໜູນເຊັ່ນດຽວກັນຢູ່ທີ່ 5,000 ດອນລາເນາະ. ສະນັ້ນຂອບໃຈຫຼາຍໆເຈົ້າ ແລະກໍຂອບໃຈອີກເທື່ອໜຶ່ງກໍຄື ທ່ານເຈົ້າຄອງ ແລະທ່ານຮອງເຈົ້າຄອງ ພ້ອມດ້ວຍພາກລັດທຸກພາກສ່ວນທີ່ຊ່ອຍເຫຼືອທາງດ້ານເອກະສານຕ່າງໆ. ຂອບໃຈທາງດ້ານເດືອນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ໃນການຝຶກແອບ ແລະກໍຂອບໃຈເສື້ອຜ້າໄມເວທີ່ໃຫ້ເສື້ອມາໃສ່ໃນການແຂ່ງຂັນເນາະ ສະໜັບສະໜູນເນາະ. ແລະກໍຂອບໃຈປະຊາຊົນທຸກທ່ານເນາະ ຫຼືວ່າແຟນບ້ານແຟນຄລັບທຸກທ່ານເນາະ ທີ່ຮັບຊົມຮັບເຊຍ ແລະເປັນກຳລັງໃຈໃຫ້ນ້ອງໆທຸກຄົນເນາະ. ຂອບໃຈຫຼາຍໆ ແລະກໍຂອບໃຈອີກຜູ້ໜຶ່ງເນາະ ຂອບໃຈທ່ານປະທານ ວຽງໄຊ ວິລະກຸນເນາະ ຫຼືວ່າປະທານສະໂມສອນນັ້ນເອງ ທີ່ເພິ່ນທຸ່ມເທເງິນຄຳຂອງເພິ່ນ ທັງເຫື່ອທັງແຮງ ທັງເງິນຄຳກຳແກ້ວທຸກຢ່າງ ເພື່ອພັດທະນານ້ອງໆ WAG ໃຫ້ໄປຮັບໃຊ້ຊາດນັ້ນເອງເນາະ. ສະນັ້ນຂອບໃຈອີກເທື່ອໜຶ່ງເນາະ ຂອບໃຈກອງເຊຍທຸກທ່ານ. ສະນັ້ນຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນ ຈະມີການໄລຟ໌ອີກແມັດໜຶ່ງເນາະ. ສະນັ້ນຝາກຊົມຝາກແຊອີກເທື່ອໜຶ່ງເນາະເຈົ້າ. ຂໍຂອບໃຈ.